ເນາະ. ໂຊ ປະມານນີ້ ບໍ່ໄດ້ຕັດປະມານ 6 ເດືອນ ປະມານນີ້. ສະບາຍດີ ກັບມາພົບກັບບອຍອີກແລ້ວເນາະ. ເຊິ່ງວ່າ EP ນີ້ບອຍຈະມາເຮັດການຣີວິວການໄປຕັດຜົມ ວ່າຮ້ານຕັດຜົມຢູ່ອາເມລິກາເປັນຈັ່ງໃດ ລາຄາເທົ່າໃດ. ເຊິ່ງວ່າບອຍບໍ່ໄດ້ຕັດຜົມມາປະມານ 8 ເດືອນແລ້ວເນາະ ຜົມກໍຊິຍາວປະມານນີ້. ແລ້ວກະເນື່ອງຈາກວ່າມື້ອື່ນເປັນມື້ທີ່ທາງມະຫາໄລເຈົ້າຊິຈັດງານຮັບປະລິນຍາໃຫ້ແກ່ນັກຮຽນເນາະ ແລ້ວບອຍກໍຊິໄດ້ໄປເຂົ້າຮ່ວມ ເນື່ອງຈາກວ່າໝູ່ຂອງບອຍຄົນໜຶ່ງລາວຊິຈົບແລ້ວ ກໍເລີຍວ່າຢາກລອງຕັດຜົມສັ້ນປ່ຽນລຸກຕົວເອງເພື່ອໄປງານ. ເຊິ່ງຊິເປັນຈັ່ງໃດນັ້ນ ດຽວພາໄປເບິ່ງ ແຕ່ວ່າຢ່າລືມກົດໄລ ກົດແຊ ກົດຕິດຕາມຢູ່ທາງຊ່ອງທາງເຟສບຸກ ແລ້ວກະຢູທູບແຊນແນວຂອງບອຍກັນເນາະ. ໂອເຄ ໄປກັນເລີຍ. ສຳລັບຮ້ານຕັດຜົມຮ້ານນີ້ຊື່ວ່າຮ້ານຈູສ ເຊິ່ງບອຍເບິ່ງຣີວິວຈາກອອນລາຍ ແລ້ວກໍເຫັນວ່າຮ້ານມີຣີວິວໃນລະດັບທີ່ຄ່ອນຂ້າງດີ ບອຍກໍເລີຍຕັດສິນໃຈມາຕັດທີ່ນີ້. ແລະນີ້ກໍມາຮອດແລ້ວເນາະ ຮ້ານຈູສ ເຊິ່ງວ່າບອຍຈະມາເຮັດການຕັດຜົມ. ບອຍບໍ່ໄດ້ຕັດຜົມປະມານ 8 ເດືອນແລ້ວ ດຽວມາເບິ່ງກັນວ່າມັນຊິຍາວປະມານເທົ່າໃດ. ໂຊ ປະມານນີ້ ບໍ່ໄດ້ຕັດປະມານ 6 ເດືອນ. ເຊິ່ງວ່າບອຍບໍ່ໄດ້ຕັດຜົມມາປະມານ 8 ເດືອນແລ້ວເນາະ ບອຍບໍ່ໄດ້ຕັດຜົມປະມານ 8 ເດືອນແລ້ວ ບໍ່ໄດ້ຕັດປະມານ 6 ເດືອນ. ດຽວມາເບິ່ງກັນວ່າຫຼັງຈາກທີ່ຕັດຜົມໄປແລ້ວ ໜ້າຕາມັນຈະເປັນປະມານເທົ່າໃດ. ສຳລັບປະໂຫຍກພາສາອັງກິດ ເວລາທີ່ເຮົາຢາກຈະບອກວ່າເຮົາຫາກໍໄປຕັດຜົມມາ ຫຼາຍຄົນອາດຈະໃຊ້ຄຳວ່າ I cut my hair ຫຼືວ່າ I've just cut my hair. ເຊິ່ງຕາມຫຼັກພາສາອັງກິດແລ້ວ ໂຕນີ້ມັນຈະໝາຍເຖິງເຮົາເປັນຄົນຕັດຜົມເຮົາເອງ. ປະໂຫຍກພາສາອັງກິດທີ່ຄວນຈະໃຊ້ແມ່ນ I just had my hair cut. I just had my hair cut. ຄຳສັບອື່ນໆທີ່ເປັນປະໂຫຍດກໍຈະມີພວກ trim trim ເຊິ່ງອັນນີ້ແປວ່າສອຍ ຫຼືວ່າຕັດໃຫ້ບາງໆລົງ. Bangs bangs ກໍຄືໜ້າມ້າ. A straight hair straight hair ແມ່ນຜົມຊື່ ຫຼື ຜົມຕົງ. Curl hair curl hair ອັນນີ້ແມ່ນຜົມເປັນລອນຫັ້ນນະ. ແລ້ວກະ a wash and blow dry a wash and blow dry ອັນນີ້ແປວ່າການສະ ແລະ ການເປົ່າແຫ້ງ. ສຳລັບຮ້ານຕັດຜົມຢູ່ອາເມລິກາສ່ວນຫຼາຍ ແມ່ນເຮົາຕ້ອງໄດ້ຈອງຄິວອອນລາຍລ່ວງໜ້າຢູ່ເວັບໄຊຂອງແຕ່ລະຮ້ານ ເນື່ອງຈາກລູກຄ້າເຂົາເຈົ້າຈະຫຼາຍເກືອບທຸກມື້. ເຊິ່ງການຈອງແມ່ນສາມາດລະບຸວັນເວລາ ແລະ ສັ່ງຕັດຜົມໄດ້. ສິ່ງທີ່ໜ້າສົນໃຈອີກຢ່າງໜຶ່ງຢູ່ຮ້ານຕັດຜົມຂອງອາເມລິກາກໍຄື ຮ້ານສ່ວນໃຫຍ່ຈະໃຊ້ພະນັກງານຜູ້ຍິງລ້ວນ, ເຊິ່ງບອຍເຄີຍຕັດມາສອງສາມຮ້ານແລ້ວ ກໍສັງເກດວ່າເປັນຜູ້ຍິງໝົດເລີຍ. ການບໍລິການຂອງຮ້ານຕັດຜົມແຕ່ລະຮ້ານ ເຂົາເຈົ້າກໍຈະມີອອບຊັນໃຫ້ເຮົາເລືອກຕ່າງກັນ. ເຊິ່ງມື້ນີ້ບອຍ ເລືອກອອບຊັນທີ່ມີການຕັດຜົມ, ການປະຄົບໜ້າດ້ວຍຜ້າອຸ່ນ, ການສະຜົມ, ການເປົ່າຜົມ ແລະ ກະການຈັດຊົງ. Alright, what do you think? Like it? Okay. And this was for years ago, like, we had our group at the time, and we looked ສ່ວນລາຄາທີ່ປອຍຈ່າຍໃນການຕັດຜົມເທື່ອນີ້ແມ່ນ 20 ຫຼຽນ ບວກກັບທິບອີກ 5 ຫຼຽນ ລວມເປັນ 25 ຫຼຽນ. ຖາມວ່າຖືກໃຈບໍ່? ກະບໍ່ຄ່ອຍປານໃດ ເພາະຮູ້ສຶກວ່າຊ່າງຍັງມີປະສົບການບໍ່ທັນຫຼາຍ ແລະ ກະຍັງຕັດບໍ່ລະອຽດປານໃດ. ປອຍກະເລີຍໃຫ້ປະມານ 7 ເຕັມ 10 ຄະແນນ. ສຳລັບການຕັດຜົມເທື່ອໜ້າ ບອຍອາດຈະລອງໄປຕັດຮ້ານໃໝ່ໆລອງເບິ່ງເນາະ ວ່າຮ້ານໃດມັນຊິດີສຸດ. ຕອນນີ້ບອຍກະຍັງບໍ່ທັນຊອກເຫັນຮ້ານທີ່ແບບວ່າຕັດຖືກໃຈເທື່ອ. ເປັນຈັ່ງໃດຊົງຜົມບອຍ? ກະປະມານນີ້ແຫຼະເນາະ ການຣີວິວການຕັດຜົມຢູ່ອາເມລິກາ. ເຊິ່ງຕອນທີ່ບອຍມາອາເມລິກາໃໝ່ໆ ແມ່ນບອຍຕັ້ງໃຈຈະຊົງຜົມຍາວ ເພື່ອຈະໄດ້ລອງຊົງຜົມເດຣດລັອກ ຫຼືເປັນຊົງຜົມທີ່ແບບຄົນອາຟຣິກັນເຂົາເຈົ້າມັກເຮັດເນາະ. ແຕ່ວ່າຫຼັງຈາກຈົ່ງໄປໄດ້ປະມານ 8 ເດືອນ ກຳລັງຊິຕັດສິນໃຈເຮັດ ແຕ່ຄິດໄປຄິດມາມັນຍັງມີທັງເລື່ອງດ້ານການຮຽນ, ການເຮັດວຽກ ແລ້ວກະຫຼາຍໆຢ່າງທີ່ມັນບໍ່ສະດວກ ແລ້ວກະທັງການຮັກສາ. ບອຍກະເລີຍຄິດວ່າຍັງບໍ່ຟ້າວຊະ ກະເລີຍວ່າໄປຕັດສັ້ນ. ເຊິ່ງຊົງນີ້ເປັນຊົງປົກກະຕິທີ່ບອຍຕັດມາຕັ້ງແຕ່ແບບຫຼາຍປີແລ້ວຫັ້ນນະ. ແຕ່ວ່າສຳລັບຊົງເດຣດແບບແອຟຣິກັນແມ່ນ ຖ້າມີໂອກາດບອຍຈະເຮັດແນ່ນອນ ເພາະວ່າບອຍຢາກລອງຄັ້ງໜຶ່ງໃນຊີວິດເນາະ. ໂອເຄ ສຳລັບຜູ້ໃດຢາກໃຫ້ບອຍໄປຣີວິວຫຍັງ, ພາໄປເບິ່ງອີ່ຫຍັງອີກຢູ່ໃນອາເມລິກາ, ຢາກຮູ້ວ່າຊັອບປິງອາເມລິກາເປັນແນວໃດບໍ? ຫຼືວ່າຢາກໃຫ້ຣີວິວອາຫານການກິນຢູ່ອາເມລິກາບໍ? ໄດ້ທຸກຢ່າງ, ມີແຕ່ສາມາດຄອມເມັນລົງໄດ້ທາງ YouTube Channel ແລ້ວກະທາງ Facebook Page ຂອງບອຍເນາະ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ຢູ່ທາງ Facebook ນີ້ ແລ້ວກະທາງ YouTube Channel ເພື່ອທີ່ຈະບໍ່ໄດ້ພາດໂອກາດດີໆໃນການມາຟັງປະສົບການຂອງບອຍເນາະ ວ່າການດຳລົງຊີວິດຢູ່ອາເມລິກາເປັນແນວໃດ. ສຳລັບວິດີໂອນີ້ກໍຂໍກ່າວຄຳວ່າສະບາຍດີ, ບາຍບາຍ, see you.